ຕິດຕາມເປົ້າໝາຍ ທິດຊຶ່ງໜ້າ 100 ເມັດ ມີເປົ້າ ສາຍໄດ້ ຈັບໄດ້ ເວລາບໍ່ຈຳກັດ ດັບ ສູນ. ໃນວັນທີ 8 ເມສາ 2025 ນີ້, ກອງຫຼອນກຸ່ມບ້ານນ້ຳຮາງ ເມືອງສຳພັນ ແຂວງຜົ້ງສາລີ ໄດ້ຈັດພິທີປິດອົບຮົມການເມືອງການທະຫານ ໂດຍການເປັນປະທານຂອງສະຫາຍ ທອງຕຶ ເກຍສະບົງ ເຈົ້າເມືອງສຳພັນ ແຂວງຜົ້ງສາລີ. ມີກົມການທະຫານທ້ອງຖິ່ນ, ກົມໃຫຍ່ເສນາທິການກອງທັບ, ກົມກໍ່ສ້າງຮາກຖານ, ກົມໃຫຍ່ການເມືອງກອງທັບ, ຄະນະພັກຄະນະບັນຊາກອງບັນຊາການທະຫານແຂວງຜົ້ງສາລີ, ກອງບັນຊາການທະຫານເມືອງ, ອຳນາດການປົກຄອງບ້ານ ແລະ ກອງຫຼອນກຸ່ມບ້ານນ້ຳຮາງເຂົ້າຮ່ວມ. ສະຫາຍພັນໂທ ອະນຸມາ ທອງລີວົງ ຮອງຫົວໜ້າພະແນກຂົນຂວາຍ ກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ຊ່ວຍວຽກກອງເລຂາໂຄງການຮ່ວມມືກຸ່ມບ້ານບໍລິເວນຊາຍແດນ ໄດ້ໃຫ້ຮູ້ວ່າ ການຝຶກອົບຮົມການເມືອງການທະຫານໃນຄັ້ງນີ້ ມີອ້າຍນ້ອງກອງຫຼອນເຂົ້າຮ່ວມຝຶກອົບຮົມທັງໝົດ 65 ສະຫາຍ ມາຈາກຫ້າບ້ານ ທີ່ຂຶ້ນກັບກຸ່ມບ້ານນ້ຳຮາງ. ຜ່ານການອົບຮົມເຫັນໄດ້ວ່ານັກຝຶກອົບຮົມໄດ້ຮັບຮູ້ເຂົ້າໃຈຕໍ່ບັນດາບົດຮຽນທີ່ຄູອາຈານສິດສອນໃຫ້ເປັນຢ່າງດີ. ທັງນີ້ກໍເພື່ອເປັນການຍົກລະດັບຄວາມຮູ້ຄວາມສາມາດທາງດ້ານການເມືອງ, ສິລະປະຍຸດ, ຍຸດທະວິທີໃຫ້ຄ່ອງແຄ້ວ, ຊຳນິຊຳນານ ເພື່ອຮັບປະກັນໃນການກຽມພ້ອມສູ້ຮົບໃນສະເພາະໜ້າ ແລະ ຍາວນານ. ຜ່ານການຝຶກອົບຮົມສາມາດຕີລາຄາທັງພາກທິດສະດີ ແລະ ພາກປະຕິບັດຕົວຈິງ, ມີຂັ້ນເກັ່ງ 13 ສະຫາຍ, ດີ 10 ສະຫາຍ, ຄາດໝາຍຫ້າສະຫາຍ, ສະເລ່ຍຜົນໄດ້ຮັບ 85 ສ່ວນຮ້ອຍ. ເຮົາ ພັນໂທ ສົມທອງ ຈັນທະວົງ ຫົວໜ້າພະແນກອົບຮົມກົມການທະຫານທ້ອງຖິ່ນ ໃນນາມຄະນະຮັບຜິດຊອບຄູສອນຝຶກອົບຮົມຫັດແອບການເມືອງການທະຫານ ໃຫ້ແກ່ກຳລັງກອງຫຼອນກຸ່ມບ້ານນ້ຳຮາງ ເມືອງສຳພັນ ແຂວງຜົ້ງສາລີ. ຜ່ານການຈັດຕັ້ງປະຕິບັດການອົບຮົມຫັດແອບຕົວຈິງໃນເວລາ 1 ອາທິດເຕັມ ຖືວ່າ 7 ວັນ ນັບແຕ່ວັນທີ 2 ເຖິງວັນທີ 8 ເມສາ 2025 ນີ້ເນາະ. ໃນການຈັດຕັ້ງອົບຮົມຫັດແອບຄັ້ງນີ້ ແລະ ພວກເຮົາໄດ້ນຳມາຈັດຕັ້ງອົບຮົມຫັດແອບໃນເປັນສາມພາກ ເປັນຕົ້ນວ່າພາກການເມືອງ, ພາກສິລະປະຍຸດ, ຍຸດທະວິທີ. ສຳລັບພາກການເມືອງ ພວກເຮົາກໍໄດ້ຮັບຄວາມເອົາໃຈໃສ່ ແລະກະຕິດຕາມຮັບຟັງ ແລະກະມີຄຳຖາມ ແລະຄຳຖາມເຈາະຈິ້ມ ແລະເຮັດໃຫ້ບັນດາສະມາຊິກກອງຫຼອນ ແລະກະເລຂາພັກບ້ານໃນຫ້າບ້ານຂຶ້ນກັບກຸ່ມບ້ານນ້ຳຮາງນີ້ ມີຄວາມເຂົ້າໃຈໄດ້ ຕີລາຄາໄດ້ປະມານ 75 ເປີເຊັນ. ສຳລັບພາກສິລະປະຍຸດເນາະ ຍຸດທະວິທີ ຖືວ່າພວກເຮົາກໍໄດ້ເຮັດໄດ້ດີໃນການຈັດຕັ້ງປະຕິບັດ ເປັນຕົ້ນວ່າການຝຶກຫັດແອບ ແລະກະການສະແດງ ການຍິງເບຍ ເຫັນວ່າກຳລັງກອງຫຼອນຂອງພວກເຮົາໄດ້ ກະເຮັດໄດ້ເນາະ ເຮັດໄດ້ດີ ຖືວ່າຕີລາຄາຜົນໄດ້ຮັບສະເລ່ຍລວມແລ້ວ ຜ່ານການຝຶກອົບຮົມຫັດແອບຄັ້ງນີ້ ຖືວ່າປະມານ 85 ເປີເຊັນເນາະ. ມາຮອດນີ້ ຜົນສຳເລັດດັ່ງກ່າວ ມື້ນີ້ກໍຖືວ່າເປັນວັນທີ 8 ເນາະ ແລະພວກເຮົາກໍໄດ້ສາມາດສະຫຼຸບ ແລະກໍຜົນໄດ້ຮັບໂດຍສະຫຼຸບການຝຶກອົບຮົມຫັດແອບໃນໄລຍະສັ້ນນີ້. ເຖິງແມ່ນວ່າເວລາສັ້ນ ບົດຮຽນເຮົາຈະຫຼາຍ ແຕ່ມາສັງເກດເບິ່ງແລ້ວແມ່ນຄວາມເອົາໃຈໃສ່, ຄວາມກະຕືລືລົ້ນ, ຄວາມຢາກຮູ້ ແລະກະຄວາມຮູ້ຄວາມສາມາດຂອງກຳລັງກອງຫຼອນ ເພື່ອຢາກປົກປັກຮັກສາບ້ານເມືອງຂອງຕົນ ຖືວ່າເຮັດໄດ້ດີເນາະ. ກະຫວັງຢ່າງຍິ່ງວ່າບັນດານັກຝຶກອົບຮົມຫັດແອບຄັ້ງນີ້ ໂດຍສະເພາະເລຂາພັກບ້ານແຕ່ລະບ້ານ ຂຶ້ນກັບກຸ່ມບ້ານນ້ຳຮາງ ຫຼືວ່າກຳລັງກອງຫຼອນທີ່ເຂົ້າມາຮ່ວມຝຶກອົບຮົມຄັ້ງນີ້ ຈະນຳໄປຈັດຕັ້ງປະຕິບັດເພື່ອເຮັດວຽກປ້ອງກັນບ້ານຂອງຕົນໃຫ້ມີຄວາມສະຫງົບ. ຂໍຂອບໃຈ.